ດຽວຂ້ອຍລົງກ່ອນ ລົງ ຂໍອະນຸຍາດເດ້ຂ້ອຍ ດຽວກ່ອນ ດຽວກ່ອນ. ອໍ ມີຫຍັງອັນນີ້? ໂອ້ຍ ເອີ ໂອ້ ໂອ້ຍ ຫຍັງນະ? ໂອ້ຍ ຂໍລົງກ່ອນເດີ. ໂດຍ. ໄວເລີຍນີ້ພີ່ນ້ອງເອີຍ. ອໍ ນີ້ແຄ່ເລີ່ມເດ້ນີ້. ໂອ້ ໂອ້ ລະວັງ ລະວັງ. ໂອ້ ໂອ້ ຊາດແທ້ນີ້. ໂອ້ ສົມທາງເພິ່ນວ່າເດ້ເນາະ ນີ້ເນາະ ໄປໄດ້ນີ້ແມ່ນສຸດຍອດແລ້ວພີ່ນ້ອງເອີຍ. ເພິ່ນໄດ້ຍ່າງລົງມາເນາະ ເບິ່ງ. ໂອ້ ລົດສະເຕີນ້ອຍນີ້ອືດເລີຍ ບໍ່ຂຶ້ນເລີຍ. ວ່າລົດສະເຕີນ້ອຍ. ອໍ ໄປຂຶ້ນ ຢູ່ພູພຸ້ນໃຫ້ກະແຕກລະ. ອັນນີ້ແຄ່ເລີ່ມຕົ້ນໄດ໋ນີ້ເນາະ. ໂດຍ. ມາພົບມາເຈີ ມາຕໍ່ກັນອີກເດີເນາະ. ສອງໜຸ່ມມື້ນີ້ພີ່ນ້ອງເນາະ. ສອງໜຸ່ມ. ທີ່ຜ່ານມານີ້ກໍພໍດີນ້ຳມັນເຄື່ອງລິນເບິດ ທາງນ້ອງສອນ ດີແຕ່ວ່າສູບບໍ່ຕິດ. ເຮົາຊື້ນ້ຳມັນດິນມາຖອກໃສ່ກໍໄດ້ ຢັນນີ້ກໍໄດ້ຕິດໄດ້ນະພີ່ນ້ອງເອີຍ. ພາກັນຂຶ້ນມາອີກເນາະ ຕອນນີ້ກໍບ່າຍໂມງ. ເບິ່ງນຳກັນພີ່ນ້ອງເອີຍ ຖະໜົນຫົນທາງເນາະ ຖ້າວ່າເປັນຈັ່ງໃດແລ້ວ ເຮົາກໍຈັ່ງວ່າຈັ່ງຄຸຍນຳກັນບາດນີ້ເນາະ. ໂດຍ. ຂ້ອຍກໍຢ້ານບໍ່ລອດ ຈັກຊິໄປຮອດເຖິງຢູ່ບໍ່ພຸ້ນ ທາງມັນບໍ່ເປັນ. ເຂົ້າໄປນີ້ມີໝູ່ບ້ານຫຍັງເກາະ ໝູ່ບ້ານແລກນ້ອງສອນ? ໝູ່ບ້ານລະຄຶມ. ບ້ານລະຄຶມ. ແລ້ວກໍຕໍ່ໄປອີກເດ້? ລະບ້ານລະຄຶມອີກ ຕໍ່ໄປພຸ້ນ. ມີສອງໝູ່ບ້ານບໍ່? ສອງໝູ່ບ້ານ ຕໍ່ໄປທາງພຸ້ນລະບ້ານລະອູ. ແລ້ວຈັ່ງຊິຮອດບ້ານປາໄລອີກ. ໂດຍ. ອໍ ໂຕເນາະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຕາມແຕ່ເນາະ. ໂດຍ. ເຮົາບຸກລຸຍເບິ່ງນຳກັນພີ່ນ້ອງເອີຍ. ຖ້າວ່າມັນບໍ່ຈັ່ງໃດແລ້ວ ເຮົາກໍຍັງວ່າກັນແຫຼະບາດນີ້ເນາະ. ໂດຍ. ບວກກັບວັນເວລາຫັ້ນແຫຼະພີ່ນ້ອງເນາະ. ໂດຍ. ຖ້າເວລາມັນບໍ່ທັນນີ້ກໍຈັ່ງວ່າກັນໃໝ່ເນາະ. ໂດຍ. ແຕ່ວ່າເຮົາກໍຊິໄປໃຫ້ສຸດຫັ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເອົາເນາະ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ທາງນ້ອງສອນນີ້ໃຈຫາຍໃຈຂວ້ຳຍ້ອນຄູ່ໃຈລາວນີ້ແຫຼະພີ່ນ້ອງເອີຍ. ເພາະວ່ານ້ຳມັນດິນໄໝ້ແລ້ວຢ້ານສູບຕິດແລ້ວ ບາດນີ້ເອົານ້ຳມັນດິນໃສ່ລົດຕິດລົດ ລາວດີໃຈພີ່ນ້ອງເອີຍ ດີໃຈເພີ້ນ. ດີໃຈແຫຼະ. ເຈົ້າຢ້ານມັນບໍ່ໄດ້ລົດໄປແກ່ກ້ວຍມາຂາຍອີກເນາະ. ໂດຍ. ມັນນັອກແລ້ວບໍ່ມີລົດໄດ໋ພີ່ນ້ອງ ມີລົດທຳມາຫາກິນຮຽບຮ້ອຍໄດ໋. ໂດຍ. ນີ້ແຫຼະພີ່ນ້ອງເອີຍ ໄປເຮົາເນາະ ພ້ອມລຸຍ ລຸຍ. ມັນບາງຊັອດບາງຂັ້ນຕອນພີ່ນ້ອງເອີຍ ໄປຢູ່ລົດລາວກັນ ສະເຕີໃຫຍ່ຢູ່ ໄປ ຈະໝ່ອງບໍ່ ໂອເຄ ແລ້ວຄ່ອຍຊິລົງຍ່າງ. ມີຫຼັກໄຟເຂົາຢູ່ເນາະ. ໂດຍ. ມີຢູ່ຫຼັກໄຟ ແຕ່ມັນບໍ່ມີສັນຍານນະ. ໂອ້ໂຫ ໂອ້ໂຫ ນີ້ແຫຼະ ຄ່ອຍໆ ຄ່ອຍໆ ໂອ້ໂຫ ທາງມັນຈະປະມານນີ້ແຫຼະ. ຢ້ານມັນຕີທ້າຍເດ້ນ້ອງສອນ. ໂອ້ໂຫ ໂອ້ຍ ໂອ້ຍ ໂອ້ຍ. ເນາະ ໂອ້ໂຫ ໂອ້ໂຫ ຢຸດກ່ອນ ຢຸດກ່ອນ ໂອ້ໂຫ ໄດ້ ໄປ ເລັ່ງຕໍ່ ໂອ້ໂຫ ຕາຍແລ້ວ ໂອ້ຍ ຍັງນີ້ ຄ່ອຍໆ ໂອ້ຍ ເບິ່ງ ຂຶ້ນມາພູພີ້ ລູກພູທີ່ເຮົາມອງເຫັນຢູ່ທາງລຸ່ມພຸ້ນເດ້ນີ້. ນີ້ເລີ່ມເດ້ນີ້ ພູໂຕນັ້ນເຈົ້າຂຶ້ນບໍ່ໄດ້ ລົດສະເຕີໃຫຍ່. ນີ້ພູໂຕນີ້ລະຈັກຊິລອດຫຼືບໍ່ ພູເດ້ນີ້ເດ້. ຢູ່ພຸ້ນແຮງກະແຕກ ພູມັນເປັນຫີນໝົດເລີຍ ຢູ່ ນີ້ຄືຊິເປັນຢູ່ດອກ. ອໍ ດຽວໆ ຂ້ອຍລົງກ່ອນເນາະ ຂໍອະນຸຍາດເດ້ຂ້ອຍ ດຽວກ່ອນ ດຽວກ່ອນ. ອໍ ມີຫຍັງອັນນີ້? ໂອ້ຍ ເບິ່ງ ໂອ້ ໂອ້ຍ ຫຍັງນະ? ເກືອບຕາຍກູ. ໂອ້ ເອົາຢູ່ ຫຍັງນີ້? ເຮັດໄດ້ ດຽວຫາຄົນກ່ອນ ຫາຄົນກ່ອນ ນີ້ເພິ່ນມາກ່ອນ. ໂອ້ຍ ໂອ້ ເກືອບຕາຍ. ໂອ້ຍ ເສ ເຈົ້າບໍ່ໄດ້ເປັນຫຍັງບໍ່? ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ. ບໍ່ ມັນໂລດໂພງໄປເລີຍນີ້ເນາະ. ໂດຍ. ເບິ່ງພີ່ນ້ອງ ປາງ່າງຢູ່. ໂອ້ຍ ຂວັນເອີຍ ຂວັນ ເຮົາເຮັດແນວໃດນີ້ນ້ອງສອນ? ໂອ້ຍ ດຽວເອີ້ນອ້າຍເພິ່ນມາ ເອີ້ນອ້າຍເພິ່ນມາກ່ອນເພິ່ນ. ເຮີ້ຍ ໄກ່ ຊ່ວຍກໍລັດ ເງຍບັດນະ ລັດໃຫ້ຟັງເຮົາ. ໂຢ ຊ່ວຍລັດໂລ ໂຢ ໃສ່ເຣງເນຍ ສະບາຍ ພີ່ນ້ອງເອີຍ. ໂອ້ ນ້ອງສອນ ເຮົາຊິໄປຕໍ່ບໍ່ ຫຼືວ່າຊິຢຸດອັນນີ້? ມັນລື່ນເດ້ ແບບມັນບໍ່ໄດ້ອັນນັ້ນປານໃດ ບ່ອນນັ້ນເດ້ ມັນເຂົ້າບາດດຽວເລີຍ ໂພງເລີຍ. ໂດຍ ມັນຄັດເລັ່ງເຮົາມັນຂ້າມກິນນີ້. ເອົາກໍຊ່ວຍ. ປ້າ ໂອ້ຍ ເອົາ ດຽວໆ ນ້ອງສອນ ແປັບໜຶ່ງ ໃຫ້ເພິ່ນມາກ່ອນ. ບໍ່ແມ່ນ ປ້າ ມັນກໍຕົກຂຸມນີ້ເລີຍນີ້ເນາະ. ໂດຍ ເກືອບແລ້ວກູ. ມາກັນກໍລິນລົດກໍເກືອບຕາຍ ຄົນພຸ້ງອີກບາດນີ້. ໂອ້ ຫຍັງອັນນີ້? ໂອ້ ດຶງທາງຫຼັງພຸ້ນແຫຼະ ທາງຫຼັງມັນໜັກ ດຶງນະ. ໂອ້ ສະອາດເນຍ ສະມາຍເອີຍ. ເອົາ ອັນມີນ້ຳຈັກຂວດລະ ເຈົ້າຊື້ມາ ເອົານ້ຳໃຫ້ເພິ່ນແດ່ ເອົານ້ຳໃຫ້ເພິ່ນແດ່. ມີຫຼາຍຂວດຢູ່ວ່າ ເອົາກິນນ້ຳກ່ອນ ນ້ຳເຢັນ ນ້ຳເຢັນ. ເອົານ້ຳເມື່ອຍກິນ ໃນດາວຫ້ວຍ. ຂອບໃຈເນຍ. ໂອ້ ວ່າຊິໄປບ້ານປ່າໄຮ່ບໍ່ລອດແລ້ວຊະນີ້ເນາະ. ໄປຕໍ່. ເອົາແມ່ມີດ ມີດຂອງໃຜນີ້? ບໍ່ຕິດຊ້ຳບາດນີ້. ບໍ່ ນ້ຳມັນມັນຍັງ ມັນລົ້ມເດ້ນ້ອງສອນ ຕ້ອງຈັກໜ່ອຍກ່ອນ. ເອົາຂຶ້ນຕັ້ງຈັກໜ່ອຍກ່ອນ. ໄປ ຊານຢູ່ເນາະ. ໄປ. ໂອ້ຍ ກໍບໍ່ກ້າເວົ້ານຳເດ້ຂ້ອຍ. ຄ່ອຍໆ ຄ່ອຍ. ໂອ້ຍ ໂອ້ ຈັກຊິໄຫ້ຈັກຊິຮ້ອງບາດນີ້ພີ່ນ້ອງເອີຍ. ເບິ່ງ ຄ່ອຍໆ ຄ່ອຍ. ໂອ້ ຜ່ານ ຊິລົ້ມອີກແລ້ວ. ກ່ອນ ຢຸດກ່ອນ. ໂອ້ ປານນັ້ນວ່າ ໂອ້ ທາງນ້ອງເພິ່ນຂຶ້ນໄປມື້ນັ້ນພີ່ນ້ອງເນາະ ອຸ້ມລູກນ້ອຍ ຂີ່ຈັກໄປ ໄປຂຶ້ນ ເບິ່ງລົດຈົນຮ້ອນ. ອັນຢູ່ເທິງພຸ້ນ ທາງຄົນກີບບໍ່ຊະນະ? ບໍ່ເປັນຫຍັງ. ໄປ ເຈົ້າຍ່າງຂຶ້ນໄປກ່ອນ. ໂອ້ ໂອ້ ດີເນາະນີ້ເນາະ. ໄປ ຂຶ້ນມາ. ໂອ້ຍ ຂ້ອຍຄືໃຈຫຼົບແທ້ນີ້ນ້ອງສອນ. ບໍ່ເປັນຫຍັງ. ບໍ່ເປັນຫຍັງ ຂຶ້ນລົດ. ມີແຕ່ວ່າ ພາໄປລົງຄອງເລີຍ. ໂອ້ຍ ມັນລື່ນເດ້ ເຫັນ ມັນລື່ນແລ້ວຖືກບ່ອນມັນລື່ນແລ້ວມັນດຶງບາດດຽວເລີຍລົດເຮົາ. ໂອ້ ຍ ບ້ານກູມາແລ້ວທາງເທິງພຸ້ນ ລົງມາກ່ອນ. ໂອ້ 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 ຂ້ອຍຢ້ານລົດຈະຍົກລໍ້ອອກເດ້. ຍາກຂາ ຍາກຂາ ຢູ່ພຸ້ນແຮງກະແຕກ ຂຶ້ນບໍ່ໄດ້ເລີຍ ຄັນພູແບບນີ້. ໂອ້ ດຽວໆ ຈອດກ່ອນ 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 ນ້ອງຊອດ. ຮະ? ຈອດກ່ອນ. ໄປ ຄ່ອຍໄປ ລົງສະບາຍ ຊິໄດ້ລົງໂຄ້ງບໍ່? ໂອ້ ຂ້ອຍລົງຍາກເອົາດີກວ່າ ຢູ່ກ່ອນ ຢູ່ກ່ອນ. ໂອ້ ເຈົ້າຄ່ອຍຂັບຂຶ້ນນະ. ຮະ? ຂ້ອຍລົງກ່ອນ. ບໍ່ເປັນຫຍັງ ຄ່ອຍໄປຊື່ ບໍ່ເປັນຫຍັງດອກ. ໂອ້ ໂອ້ ໂອ້ຍ ໂອ້ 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 ຢ້ານລົງຫ້ວຍເດ້ຂ້ອຍ. ຈອດກ່ອນ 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 ຈອດ ຈອດກ່ອນ ຈອດເບິ່ງວິວນີ້ກ່ອນແປັບໜຶ່ງ. ໂອ້ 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 ຄັນແກ້ກ້ວຍແຮງກວ່ານັ້ນອີກ ທາງເຮົາໄປແກ້ກ້ວຍ. ໂອ້ຍ ປານນັ້ນ ອັນນີ້ກໍເຂົາເຈົ້າແກ້ກ້ວຍກໍບໍ່ແມ່ນງ່າຍເນາະ. ແມ່ນງ່າຍແຫຼະ ເວົ້າ ຫາເງິນວຽດ ຈົນກວ່າຈະໄດ້ຈັກ ລຳບາກແຮງນີ້ເນາະ ນີ້ເນາະ. ຖ້ຽວໜຶ່ງ 50-60 200 ໂລ. ດຽວໆ ຈະຈອດກ່ອນນ້ອງຊອນ ຈະຈອດກ່ອນໄປ ຈອດກ່ອນ ຈອດກ່ອນ. ໂດຍ. ດຽວນັ່ງຄຸຍກັນກ່ອນພີ່ນ້ອງເອີຍ. ໂດຍ. ເພາະວ່າເຮົາເບິ່ງແລ້ວນີ້ ໂອ້ຍ ສ່ຽງນີ້ລໍແລ້ວນີ້ ເອົາຊີວິດບໍ່ລອດໄດ໋ນີ້. ສ່ຽງແລ້ວ ບໍ່ແມ່ນງ່າຍໄປທາງນີ້. ເບິ່ງແດ່ ນີ້ແຄ່ເລີ່ມຕົ້ນໄດ໋ນີ້ ຍັງ ກວ່ານີ້ ຍັງອີກ ບໍ່ແມ່ນງ່າຍ. ຢູ່ພຸ້ນແຮງກວ່ານີ້ອີກ. ຄັນຢູ່ນີ້ໄຄໆ ຢູ່ພຸ້ນ. ໂອ້ ເອົາຕັ້ງກ່ອນ ຕັ້ງກ່ອນ. ໂອ້ ໃຈຫາຍໃຈຂອມເລີຍ ຂ້ອຍເຫັນເຈົ້າ ອັນກິນນີ້ກໍພໍແຮງແຫຼະ. ເບິ່ງພີ່ນ້ອງ ຢູ່ລຸ່ມພຸ້ນນະ ມີແຕ່ອັນພຸ້ນແຫຼະ ໝູ່ບ້ານ. ໂອ້ ຕົງ ນີ້ຂຶ້ນຂ້າງເທິງນີ້ກໍເຫັນໂລດໝູ່ບ້ານ. ໝູ່ບ້ານຜູ້ຢູ່ເທິງ ຜູ້ບ່ອນນີ້. ປ້າ ນີ້ເດ້ ນີ້ຖາມເບິ່ງເຈົ້າແດ່ກີ້ນີ້ ຄວາມຮູ້ສຶກນະ ກີ້ນີ້ເດ້ ວ່າແນວໃດ ມັນເປັນແບບໃດນະເຈົ້າ? ມັນພົ່ງຂຶ້ນເລີຍບໍ່ນະ? ຂ້ອຍ ມັນກໍທັນຫັນໂພດກີ້ນີ້ກະ. ໂດຍ ທັນຫັນໂພດ ແບບຕີນມັນແລ່ນບ່ອນເກົ່າເລີຍ ເລັງ ເລັງແລ້ວຖືກບ່ອນຫີນ ມັນຂວ້ຳບາດດຽວເລີຍ ມັນບີບບາດດຽວເລີຍລົດ. ບໍ່ ມັນບວກກັບລົດເຈົ້ານັ້ນ ທີ່ເຈົ້າເວົ້າວ່າກ່ອນໜ້ານະ ຊົກມັນຕາຍຊັ້ນບໍ່? ໂດຍ. ຊົກອັນສອງຂ້າງທາງໜ້າເນາະ. ໂດຍ. ບັດນີ້ມັນດີດ ມັນພົ່ງໄປເລີຍ. ໂດຍ. ບັດນີ້ຄ້າຍໆມັນບໍ່ມີໂຕຍື່ນເດ້. ໂດຍ. ໂຕນີ້ແຫຼະມັນຈັ່ງພົ່ງນະ. ໂດຍ. ແລ້ວມັນສ່ຽງໃນການເດີນທາງແບບນີ້. ໂອ້ ຮອບແລກນັ້ນເຕືອນນ້ຳມັນໄດ໋ ຮອບນີ້ພົ່ງລົງຄອງ ຮອບຕໍ່ໄປນີ້ຢ້ານລົງເຫວເລີຍບາດ. ໄປ ເອົານ້ຳມາກິນເອົາ. ບໍ່ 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 ມາ ມາກ່ອນ ບໍ່ໄຫວແລ້ວພີ່ນ້ອງເອີຍ. ໂອ້ ເອົາ ມາ ນ້ຳມາກິນກັນກ່ອນ. ບໍ່ຕ້ອງຢ້ານ. ບໍ່ ໜຶ່ງມານີ້ບວກກັບ ມັນກໍຄ່ຳແລ້ວນີ້ ບັດນີ້ມັນຊິນັ້ນແຫຼະ ເວລານີ້ແປັບດຽວ 3 ໂມງແລ້ວ. ເພື່ອລົງມາຕາລົດເຈົ້າບັດອັນນີ້ຊັບ ຂ້ອຍກໍບໍ່ໄດ້ເອົາໂຄມມາຊັບ. ໂອ້ຍ ຫັ້ນມາຮອດພຸ້ນກໍຄ່ຳເລີຍ. ດຽວນີ້ກໍ 3 ໂມງແລ້ວ 3 ໂມງປາຍເດ້. ນີ້ 3 ໂມງປາຍ ຍັງບໍ່ທັນໄດ້ຮອດສີໄດຢູ່. ເບິ່ງນັ້ນເຫັນບໍ່? ອໍ ອັນນີ້ເຂົາເຈົ້າກໍມາແຕ່ນັ້ນພຸ້ນແຫຼະນີ້ເນາະ. ຜູ້ລຸກ ຜູ້ນັ່ງ ຜູ້ຂຶ້ນເນາະ. ເຂົາກໍລົງຄືກັນ ຄືຊຸມອ້າຍຂີ່ເມື່ອກີ້ນີ້ນະ. ບ່ອນໃດຍາກລົງກ່ອນ ບ່ອນໃດສະບາຍແລ້ວຂຶ້ນຕໍ່ ລຸຍຕໍ່. ເອົາ ມາຈັບແດ່ ບໍ່ຊັ້ນເດ້. ໂອ້ຍ ມາແຕ່ບ້ານໃດອ້າຍ? ບ້ານປາໄດ. ອັນ ຈາກນີ້ໄປຈັກກິໂລອ້າຍ? ບ້ານປາໄລ ປະມານ 10 20 ຫຼັກ. ປະມານ 20 ຫຼັກ. ປ້າ ອ້າຍນະ ລາວວ່າ 4 ຫຼັກ ບໍ່ແມ່ນຊະອັນນີ້ເນາະ. 4 ຫຼັກ ຕົວນີ້ປະມານລະເພີ່ມ. ປ້າ ເທື່ອໄປຮອດບ້ານພຸ້ນ ປາໄລນີ້ ປະມານຈັກໂມງເທື່ອຊິຮອດນີ້? ຄືທາງຍາກໆນີ້ກະຊົ່ວໂມງເຄິ່ງ. ຊົ່ວໂມງເຄິ່ງ. ເທື່ອເຮົາໄປຮອດຄ່ຳພໍດີເນາະ ເພື່ອກັບມາ ຄ່ຳແລ້ວ ດຽວນີ້ກໍ 3 ໂມງ. ບໍ່ທັນແລ້ວຊະນີ້ເນາະ. ໂອ້ ອ້າຍມາແຕ່ບ້ານປາໄລເນາະ ມາຊື້ເຄື່ອງຂອງໜ້ອຍເນາະ. ແມ່ນ. ມາກີ້ນີ້ລົດຕົກເຫວພົ້ງລົງຄອງພຸ້ນກີ້ນີ້ ດີຢູ່ບໍ່ເປັນຫຍັງ. ຕົກເຫວຢູ່ບ່ອນໃດ? ໝ່ອງອັນໂຄ້ງຫັ້ນເດ້ ໝ່ອງດິນເຈີນນະ. ເຮົາກໍວ່າຊິໄປບ້ານປາໄລແດ່ ໄປຫາທາງນ້ອງຫ້າງ ເຈົ້າຮູ້ຢູ່ບໍ່? ໂອ້ຍ. ນ້ອງຫ້າງແດ່ ເຮົາມາສົ່ງມື້ນັ້ນແຫຼະ. ໂອ້ ເຮົາວ່າຊິຕາມໄປເບິ່ງບ້ານເຮືອນຊານລາວ ແຕ່ວ່າມັນເຈີແບບຊີ້ນີ້. ຮະ? ເອົາ ເມຍຂ້ອຍນີ້. ເອົ້າ ເຈົ້າຊັ້ນບໍ່ຊະເອື້ອຍ? ບໍ່ແມ່ນ ນ້ອງເມຍ. ນ້ອງເມຍ. ນ້ອງລາວ. ໂດຍ. ອໍ ອັນວ່າອັນ ເຈົ້າກໍເປັນພີ່ນ້ອງກັນກັບລາວບໍ່? ແມ່ນ. ໂອ້ ກໍຊິໄປຫາລາວຫັ້ນແຫຼະ ແຕ່ວ່າຫາກ ລາວກໍຢູ່ພຸ້ນບໍ່ ດຽວນີ້ກະ? ຢູ່ພຸ້ນແຫຼະດຽວນີ້. ໂອ້ ຢ້ານໄປບໍ່ໄດ້ແລ້ວຊະພີ່ນ້ອງເອີຍ. ຄ່ຳກໍບໍ່ໄດ້ຄ່ຳປານໃດ ຄັນວ່າ ຈັກໂມງແລ້ວນີ້? 3 ໂມງປາຍ. 3 ໂມງ ພໍດີ 4 ໂມງ. ເພື່ອອອກມາອີກ ຕາລົດກໍບໍ່ຮຸ່ງຊ້ຳ ບໍ່ໄດ້ເອົາໂຄມ. ໂອ້ຍ ໄປຊະອ້າຍ ຂອບໃຈຫຼາຍໆ ດຽວຊຸມເຮົາຈຶ່ງເບິ່ງກັນກ່ອນຊະເນາະ. ໂດຍ. ລາວກໍມາ ນັ້ນແຫຼະ ຊິໄປບ້ານປາໄລ ເປັນພີ່ນ້ອງກັນກໍຮູ້ຈັກ. ຜູ້ຂຶ້ນຜູ້ລົງເນາະ. ເຂົາເຄີຍໄປເດ້ ເຂົາເວົ້າ 1 ຊົ່ວໂມງ ເຮົານີ້ ແຕ່ເຮົາບໍ່ເຄີຍໄປ. ນີ້ ເຮົາຮອດພຸ້ນນີ້ປະມານຈັກ 25 ຫຼັກ. 20 ໂລໄດ໋ ແຕ່ນີ້ມັນຊ້ຳຮອດເຊໂປນພຸ້ນໄດ໋ນີ້. ຫັນກ້ອງ ໂອ້ ຫັນກ້ອງມາພີ້ລູກ. ນີ້ແຮ່ງທາງມັນຍາກອີກ. ນັບແຕ່ນີ້ໄປປະມານ 20 ປາຍໂລ. ບໍ່ແມ່ນ 20 ປາຍໂລ ເຂົາເວົ້າອັນ 20 ປາຍໂລ ທີ່ຈິງອັນ 20 ປາຍຫຼັກ ເຂົ້າໃຈ ພາສາລາວເທິງເວົ້າ 20 ປາຍໂລ. ກໍມັນກໍສ່ຳກັນຄືກັນຫັ້ນແຫຼະ. 20 ຄັນວ່າປຽບທຽບແລ້ວກໍຈາກບ້ານດົງໄປຮອດຊາຍແດນເນາະ. ໂດຍ. ເບີໄກກວ່າອີກ. ໂດຍ. ມັນກໍຄ່ຳແລ້ວບັດນີ້ພີ່ນ້ອງ ແລ້ວກໍສຸກນິໄສແລ້ວບັດນີ້ພີ່ນ້ອງ ບໍ່ສຽງກັບທາງນ້ອງສອນ. ໂອ້ຍ ຄັນວ່າເຮົາຊິໄປລອບນີ້ນະ ເຮົາຕ້ອງລົດ ເອົາງ່າຍໆຊະບັດນີ້ເນາະ. ໂດຍ. ຕ້ອງເອົາລົດແບບດີໆແດ່ຈັກໜ້ອຍ ແລ້ວກໍຕຽມ. ໂດຍ. ຖ້າວ່າມີທາງໃດທີ່ເຂົ້າໂຄ້ງງ່າຍທີ່ສຸດນີ້ ເຮົາຈັ່ງ ຄັນໂຄ້ງເຂົ້າໄປທາງເມືອງນອງພຸ້ນໄດ້ບໍ່ນ້ອງສອນ? ບໍ່ໄດ້ໝົດ ມີແຕ່ທາງດຽວນີ້ແຫຼະ ເຂົ້າຢູ່ພຸ້ນ. ບໍ່ໄດ້ຄືກັນບໍ່ທາງນັ້ນ? ບໍ່ໄດ້ໝົດ ມີແຕ່ທາງດຽວຫັ້ນແຫຼະ ຄັນຊິໄປຢູ່ພຸ້ນ. ໄປທາງນີ້ບໍ່ແມ່ນງ່າຍ. ເຂົາອອກນີ້ແຕ່ເຊົ້າເດ້ ເຂົາອອກນີ້. ຕື່ນມາແຕ່ 6 ໂມງພຸ້ນ ຕີ 5 ພຸ້ນເນາະ. ແຕ່ເຊົ້າເຂົາຊື້ເຄື່ອງຊື້ຫຍັງ ແລ້ວຊ່ຳນີ້ແລ້ວເຂົາຈຶ່ງເມືອ ແມ່ນງ່າຍ. ຢ້ານບໍ່ນັ້ນແຫຼະຊະພີ່ນ້ອງເອີຍເນາະ ເພາະວ່າເຫັນກີ້ນີ້ກະທາງນ້ອງສອນ ແລ້ວກະເຮົາ ຮອບແລກນີ້ເຕືອນແລ້ວ ຮອບແລກອະ ນ້ຳມັນເຄື່ອງ ຮອບທີສອງມາກີ້ນີ້ເຫັນຈັງໆເລີຍ ກີ້ນີ້ນ້ອງສອນພົ້ງແບບຄືໃບໄມ້ເລີຍ ລົດໄປທັງຄົນກໍລົດ ດີແຕ່ບໍ່ເປັນຫຍັງ. ໂອ້ຍ ໃຈຫາຍໃຈຄວ່ຳເບິດພີ່ນ້ອງເອີຍ. ເອີຍ ໄປຊະເນາະ ມີແຕ່ວ່າຕ້ອງຂໍໂທດຂໍອະໄພພີ່ນ້ອງຫຼາຍໆ ພີ່ນ້ອງເອີຍເນາະ ຖ້າໄປບໍ່ຮອດຈອດບໍ່ເຖິງຫຼາຍໆ ກໍມັນນີ້ແຫຼະ ຊີ້ແຫຼະພີ່ນ້ອງ ເພື່ອຄວາມປອດໄພເຮົາ ແລະເຮົາໄປອີກກໍບໍ່ຮູ້ວ່າຈັກຊິຈັ່ງໃດ ແລະເຮົາເບິ່ງແລ້ວ ຢ້ານມັນຄ່ຳມັນມືດອີກແດ່ ຕາລົດຕາລາງກໍບໍ່ຮຸ່ງ ຢ້ານມັນຄ່ຳແດ່. ໂດຍ. ມີແຕ່ວ່າ ຄືກັນນັ້ນໝົດ. ເຈົ້າກໍມາຮອດພຸ້ນປະມານຈັກ 6 ໂມງ ເຂົາເວົ້າຊົ່ວໂມງໜຶ່ງ ເອີຍ ຮອດມາໃສ່ຊົ່ວໂມງໜຶ່ງ. ໂອ້ 20 ປາຍຫຼັກມັນບໍ່ແມ່ນແນວ ຂີ່ລົດຈັກທາງກໍຍາກເນາະ. ທາງແບບນີ້ໝົດແລ້ວ ຢູ່ພຸ້ນນະ. ຄັນປະມານຈັກປີໜຶ່ງ ຄັນເຂົາຂາຍມັນແລ້ວເຂົາພອດທາງນີ້ ມັນດີຂາຍນີ້. ເຮົາມີລົດໃຫຍ່ມາແປງຈັກໜ້ອຍແດ່ເນາະ. ເຮົາໄປຫຼິ້ນບ້ານນີ້ ເຮົາບໍ່ໄປດອກ ຄັນທາງແບບນີ້ ທາງເຂົາພອດໝົດປີນີ້ເດ້ ເຂົາຂາຍເດ້ ແລ້ວເຂົາພອດທາງນີ້ແລ້ວ ເຮົາຈຶ່ງໄປ. ເຂົາພອດເດ້ ເຂົາຂາຍກ້ວຍຂາຍຫຍັງ. ອັນນີ້ທາງແບບນີ້ບໍ່ໄຫວດອກ. ໂອ້ ໄປພີ່ນ້ອງເນາະ ມີແຕ່ວ່າຢ້ານໄປບໍ່ຮອດຈອດບໍ່ເຖິງແລ້ວພີ່ນ້ອງເອີຍ. ໂດຍ. ໄດ້ສ່ຳນີ້ແຫຼະພີ່ນ້ອງເນາະ. ນີ້ລົດ ເບິ່ງແດ່ ລົດນ້ອງສອນກະປ່ຽນລິນມາໃໝ່ ກິນນີ້ກໍມາເຈີເຫັນກິນນີ້ກໍ ໂອ້ຍ ສັດວ່າ ມີແຕ່ວ່າຊິພາກັນກັບລົງໄປແຫຼະພີ່ນ້ອງ ບໍ່ໄຫວແລ້ວ ມັນສ່ຽງຕໍ່ອັນຕະລາຍໂພດເນາະ. ໂດຍ. ເຮົາກໍຢາກໄປຮອດໃຫ້ເຖິງຢູ່ ແຕ່ວ່າສຸດໄດ້ສ່ຳນີ້ແລ້ວພີ່ນ້ອງເນາະ. ຍອມແລ້ວ ຍອມແລ້ວພີ່ນ້ອງ ຂໍໂທດຂໍອະໄພຫຼາຍໆເນາະ. ຖ້າວ່າພີ່ນ້ອງຢາກພົບເຈີເຄສທາງນ້ອງເພິ່ນ ກະມີແຕ່ວ່າບໍ່ຊຽງຊິຈົບຈາກນີ້ ແລ້ວກະຊິເມືອຫາທາງຜູ້ເປັນຜົວລາວບາດນີ້ ແລ້ວກໍຖາມພູດຄຸຍກັບທາງຜູ້ເປັນຜົວລາວ ແລ້ວກໍເພາະວ່າເຂົາເຈົ້າກໍຍັງຮັກແພງກັນຢູ່ ແຕ່ວ່າທາງນ້ອງຫ້າງນີ້ຍັງຢູ່ເຮືອນລ່າມຢູ່ຕອນນີ້ນະ. ຖ້າກັບເມືອພຸ້ນກໍເພາະວ່າເຮືອນທາງຄອບຄົວເຂົາເຈົ້ານັ້ນຕັ້ງເສົາໄວ້ແລ້ວ ແຕ່ບໍ່ມີເງິນຕໍ່ເຕີມອີກພີ່ນ້ອງ ແຕ່ວ່າຈັກເສົາແບບໃດເນາະ. ຖ້າວ່ານັ້ນກໍດຽວຊິໃຫ້ທາງນ້ອງສອນກໍພາໄປເບິ່ງນຳກັນຫັ້ນແຫຼະພີ່ນ້ອງ ບັດຫຼັງຈາກເຮົາລົງໄປນີ້ເນາະ. ໂດຍ. ມີເວລາໄປເບິ່ງນຳກັນພີ່ນ້ອງ ຖ້າວ່ານ້ອງເພິ່ນກັບມາແລ້ວກໍຈັ່ງຕິດຕາມເບິ່ງນຳກັນບາດນີ້. ອັນແບບນີ້ ໂອ້ ພີ່ນ້ອງເອີຍ ຈາກໂຊນີ້ແບບຊີ້ນີ້ ຊິເປັນແບບນີ້ແລ້ວບາດນີ້. ໂອ້ ປາເຮົາ ມີແຕ່ວ່າເນາະ ລົດເຂົາມາແຕ່ເທິງ ຈັກໜ້ອຍ ເພິ່ນກໍ ເທື່ອເບຣກຫຼຸດ ພໍແຮງເລີຍເນາະ. ລົງເຂົາ. ບໍ່ ລົດເພິ່ນໃໝ່ຢູ່ ໄຄຢູ່. ລົດລາວໃໝ່ຢູ່ ເບຣກດີຄັກຢູ່ດອກ. ລົດໃໝ່ກໍຊ່ຳເກົ່າຫັ້ນແຫຼະ. ຂີ້ຕົມເສື້ອຜ້າເປື້ອນເບິດເນາະ. ໂດຍ. ສະແດງວ່າຂຶ້ນໄປນີ້ຍັງມີຂີ້ຕົມຢູ່ ບໍ່ແມ່ນງ່າຍອັນນີ້ເນາະ. ໂອ້ ຢູ່ພຸ້ນແຮງກະແຕກເຕີບ. ໂອ້ ໄປສານ້ອງຊອນ ໄປ. ໂດຍ. ໄປ ເຮົາເດີນທາງກັບຊະພີ່ນ້ອງເອີຍເນາະ ຂໍອະນຸຍາດຫຼາຍໆ. ໂດຍ ສະບາຍດີເດີ. ໄປ ດຽວຂ້ອຍຊິຕາມຕູ້ເຈົ້າ ເຈົ້າຂັບກ່ອນ. ໂດຍ. ຂ້ອຍຊິຄ່ອຍຍ່າງລົງເດີ. ໂດຍ. ມັນເບຣກລົດເຈົ້ານັ້ນຢູ່ບໍ່ ດີຢູ່ບໍ່? ດີ. ບໍ່ ເບິ່ງເຂົາເຈົ້າແກ່ກ້ວຍ ຫຼີກເຂົ້າກ່ອນ. ໂອ້ ຖອຍກ່ອນ ແກ່ກ້ວຍ. ອໍ ໂອ້ ប៉ ພີ່ ប៉ ເລີຍບວຍປານໃດ. ເບິ່ງນຳດາວຫ້ວຍ ນຳຫ້ວຍດາວ. ເອົາ ເອົານ້ຳໃຫ້ລາວແດ່ ກິນນ້ຳ ກິນນ້ຳ. ຫ້ວຍດາວ ແກ່ກ້ວຍຫວຽດນະ. ໂອ້ ແກ່ກ້ວຍຫວຽດ ກຳມະກອນ ເພິ່ນລົງສີທີ່ແມ່ນແນ່ເນາະ. ໂດຍ ມີກ້ວຍຫວຽດໝົດ ເຮົາກໍແກ່ມື້ນັ້ນກໍທາງນີ້ຄືກັນ. ພໍໄດ້ຊື້ ເອົາ ເມື່ອເຮົາ ເມື່ອອັນເທື່ອງ ອັນເຢັນ ກັບກ່ອນນາຍ ວ່າຊິໄປບ້ານປາໄລ ແຕ່ວ່າເຫັນທາງແລ້ວກັບກ່ອນ ບໍ່ໄຫວແລ້ວ. ກີ້ນີ້ທາງນ້ອງເພິ່ນຂັບລົດ ລົດຕົກຄອງກີ້ນີ້ ເກືອບບໍ່ລອດ. ມັນຍາກເນາະ ທາງເນາະ ເກືອບນາສະໜົວ. ໃຄເຮົາຂຸດນະ ເຫັນມາແຕ່ພຸ້ນ ເຮົາຂຸດ ໂດຍ ເດ້ ເຮົາແກ່ນີ້ ມັນຂຸດແນ່ໄດ້ທາງນີ້ ໃຫ້ມັນ ນັ່ງຂ້າງຫຼັງຫັ້ນ ຢູ່ພຸ້ນແຮງກະແຕກເນາະ. ຢູ່ເທິງພຸ້ນຍັງໜັກກວ່ານີ້ບໍ່? ຈັ່ງວ່າອັນນີ້ເຮົາວິດພູນີ້ແຫຼະ ຕັດຢູ່ນີ້ ຍັງຕັດອີກໄດ້ພຸ້ນ ໄປຢູ່ພຸ້ນອີກໄດ້ ບ້ານຄົນໄດ້ ເນາະ. ໂອ້ຍ ໄປໆ ຊະເນາະ. ໄປ ອ້າຍ ຄ່ອຍລົງເດີ ເຮົາກໍຊິກັບລົງໄປພຸ້ນລະ. ຂອບໃຈນະ. ໄປ ນ້ອງສອນ ເຮົາກໍໄປ. ໂດຍ. ໂອ້ ເບິ່ງໆ ພີ່ນ້ອງເອີຍ ລາວເວົ້າວ່າຄັນໄປຢູ່ພຸ້ນແຮງກະແຕກ ອັນນີ້ລາວຂຸດລຳແນ່ໄດ້ທາງນີ້ໄດ້ ທາງ ລາວອັນເອົາໝາກຈົກມານຳເນາະ. ໂດຍ. ແປງໄປນຳແນ່ ໝາກຈົກລະຂ້າງຫຼັງລາວຫັ້ນ. ໂອ້ ໄປພີ່ນ້ອງເອີຍ ມາສົ່ງເຈົ້າໄວ້ສ່ຳນີ້ລະ. ຍັງມີອາລົມຮ້ອງເພງຢູ່ ໂອ້ຍ ຈັກຊິເຮັດແນວໃດ ໂຕບໍ່ໃຫ້ຮ້ອງເພງ ຢາກໄຫ້ໄຫ້ ຢາກຊິໄຫ້ກໍບໍ່ໄດ້ແຫຼະ ທາງມີໂຕຊິໄຫ້ກໍໄປບໍ່ລອດເອງ ມີແຕ່ຍິ້ມກຳລັງໃຈຕົວເອງ. ໄປ ໄປ ຄ່ອຍເດີ ຄ່ອຍເດີ. ໂອ້ຍ ລົດລາວນັ້ນໂຊກມັນແຂງພີ່ນ້ອງ ລົດນ້ອງສອນນີ້ ເວລາມັນໂດດມັນພຸ່ງຂຶ້ນເລີຍ ມັນບໍ່ໄດ້ອັນນີ້ເດ້. ໂອ້ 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 ລົດຜູ້ບ່າວມອບເມື່ອກີ້ນີ້ຄືກັນ ລົດຂ້ອຍ ມີແຕ່ລົດແກ້ເຄື່ອງໝົດ ຖ້າບໍ່ມີໂຊກແຂງນີ້ລຳບາກເດ້ ໂຊກອ່ອນນີ້ແຮງກະແຕກ. ໂອ້ ຂັບໆໆ ພີ່ນ້ອງເອີຍ ບໍ່ໄຫວແລ້ວ. ມານ້ອງຊອນ ຂ້ອຍລົງກ່ອນ. ບໍ່ເປັນຫຍັງ ຄ່ອຍໄປ ຊິລົງກ່ອນບໍ່? ບໍ່ ຂ້ອຍຊິລົງກ່ອນ ເຈົ້າຄ່ອຍລົງເດີ. ໂດຍ. ໄປ ຂ້ອຍຊິຄ່ອຍຍ່າງລົງດອກ ມັນຊິຄືງ່າຍກວ່ານະ. ຄ່ອຍໆ ຄ່ອຍໆ ໂອ້ຍ ຂໍຍອມພີ່ນ້ອງເອີຍ ຂໍຍອມ. ແຕ່ວ່າກໍຍອມໃຈສຳລັບຄົນທີ່ເພິ່ນເຮັດວຽກເຮັດງານແກ່ກ້ວຍນີ້ແຫຼະພີ່ນ້ອງເນາະ. ໂອ້ຍ ເອົາລະພີ່ນ້ອງເນາະ ມີແຕ່ວ່າຕາມນັ້ນແຫຼະ ແຕ່ວ່າຖ້ານ້ອງເພິ່ນກັບມາຄືນສູ່ຢູ່ກັບຜົວຢູ່ບ້ານສະແລວ ກະທາງເຮົາກະຊິຕິດຕາມ ແລ້ວກະເບິ່ງນຳກັນຫັ້ນແຫຼະເນາະ. ດຽວເມືອພຸ້ນລະ ບໍ່ຊຽງກະຊິ ຖ້າວ່າພົບເຈີທາງຜູ້ເປັນຜົວລາວກະໄປເບິ່ງນຳກັນເນາະ ເຮືອນຊານລ້ານແປ້ນລາວ. ວັນນີ້ເຂົາເຈົ້າກໍຍັງຢູ່ພຸ້ນຢູ່. ໂອ້ ສະບາຍດີອ້າຍ. ໂດຍ ໂດຍ. ໄປແລ້ວບໍ່ຮອດຈອດບໍ່ເຖິງ ຜູ້ທາງເທິງພຸ້ນເຂົາເຈົ້າກໍຍ່າງເອົາເນາະ ຍ່າງແຕ່ພຸ້ນ ຍ່າງແລ້ວໃຜຊິກ້າລົງ ໃຜຊິໄປກ້າຂີ່ເນາະ. ໄປ ເຈົ້າລົງກໍໂລດນ້ອງສອນ. ຄິດວ່າເຈົ້າໃຈລອຍຄືກັນ ມາລະ ໄປ ຂ້ອຍຊິຍ່າງລົງນຳລາວເດີ. ໂດຍ. ມາເອົາ ອັນ ບໍ່ຄ່ອຍລົງເດ້ ດີໆເດ້. ໂດຍ. ໄປລົງໄປຈອດຢູ່ໝ່ອງພຸ້ນແຫຼະ ຂ້ອຍຊິຍ່າງລົງ. ຄ່ອຍເດີ ຄ່ອຍເດີ. ລົດຍັງຮ້າງຢູ່ຊ້ຳພີ່ນ້ອງເອີຍ. ໂອ້ ສອງເທື່ອເລີຍພີ່ນ້ອງເນາະ ຖືວ່າເປັນມື້ທີ່ແບບ ມັນກໍຖາມວ່າງາມບໍ່ງາມ ສຸດບໍ່ງາມພີ່ນ້ອງເອີຍ ມື້ນີ້ເນາະ ເພາະວ່າອອກມາລອບແລກນີ້ ນ້ຳມັນຈັກກະເບິດແລ້ວ ແລ້ວບັດນີ້ກັບມາບັດນ້ອງສອນບັດໂພ້ງເລີຍກີ້ນີ້ກະ. ໂອ້ຍ ຕາມທາງເອື້ອຍເພິ່ນນີ້ແຫຼະ ຢ່າແລ່ນເດີເອື້ອຍເດີ ຢ່າແລ່ນ ຢ່າແລ່ນ ຈັກໜ່ອຍລົ້ມນະ. ໄປ ໄປ ໄປຍ່າງລົງໂລດ ຍ່າງໂລດ ເຮົາກໍຊິຍ່າງລົງໄປພຸ້ນແຫຼະ. ມາແຕ່ບ້ານໃດເກາະ? ໂອ້ ເຮົາວ່າຊິໄປບ້ານປາໄດແຫຼະ ໄປບໍ່ໄດ້ຊ້ຳ ມັນໄກໂພດ ທາງມັນໂຫດ. ເບິ່ງພີ່ນ້ອງເອີຍເນາະ ພູພຸ້ນ. ຮຶບ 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 ບໍ່ໄດ້ເກີບຂາດໃຫ້ແມ່ນກິ້ງລົງແລ້ວແຫຼະມື້ນີ້. ໂອ້ຍ. ໄດ້ຍິນແຕ່ວ່າທາງລຸງລາວບອກມື້ນັ້ນແຫຼະພີ່ນ້ອງ ທາງລຸງເຮີມ ລາວວ່າຂຶ້ນມາຊື້ໝູນຳ ອັນນີ້ກັບພໍ່ນ້ອງລຽນ. ໂອ້ຍ ລາວວ່າ ເຜີໆນີ້ມັນຮຽບຮ້ອຍເລີຍ ແມ່ນຄືລາວເວົ້າດີດອກພີ່ນ້ອງເນາະ. ແຕ່ວ່າມັນກໍດີຕົງທີ່ວ່າເຮົາໄດ້ມາໄດ້ພີ່ນ້ອງ ເຖິງຊິບໍ່ຮອດຈອດເຖິງກໍບໍ່ເປັນຫຍັງເນາະ ແຕ່ວ່າເຮົາໄດ້ມາເຫັນມາຮັບຮູ້ເບິ່ງນຳກັນ ກໍນີ້ແຫຼະພີ່ນ້ອງເອີຍ. ໄປ ດີແຕ່ວ່າຄົນບໍ່ເປັນຫຍັງກີ້ນີ້ກະເນາະ. ໂອ້ຍ ຍ່າງໄວແທ້ນີ້ ໂອ້ຍ ເບິ່ງອັນນີ້ ເຈືອກຊ້າຍເຈືອກຂວາກີ້ນີ້ໄດ໋ນີ້. ວ້າ ເບິ່ງພີ່ນ້ອງ ອັນນີ້ເອົາໝາກຈົກມາຂຸດແປງນຳ ເຂົາເຈົ້າແກ່ກ້ວຍ ທາງມາແຕ່ພູພີ່ນ້ອງ ວ່າຊິນີ້ແຫຼະ. ເຈືອກນີ້ແຫຼະ ກີ້ນີ້ ຕ່ຳລົງນີ້ແຫຼະພີ່ນ້ອງ ຂຶ້ນມາແຕ່ພູ້ ພົງນີ້ເລີຍ. ໄປພີ່ນ້ອງເນາະ ຂໍຍອມ ມີແຕ່ວ່າ ຕາມທີ່ບໍ່ແຈ້ງແຈ້ງໄປຫັ້ນແຫຼະພີ່ນ້ອງເນາະ ແຕ່ວ່າກໍຊິຕິດຕາມເບິ່ງຢູ່ເນາະ ເມື່ອຕາຕິດຕາມເບິ່ງ ສ່ຳນີ້ລະ ລອຍຟ້າ ສຽງກໍຍາວ. ໂອ້ ໄປ ໄປ ປິດບາດນີ້ ໄປ. ໂອ້ ອຶບ ຜ່ານອີກລ້ານໜຶ່ງ. ຄົນບ້ານລູ່ ບ້ານລູ່ ໄມ່ໄດ້ຈະຖາມ ບ້ານລູ່ຫັ້ນແຫຼະ. ເຂົາເຈົ້າກໍຍ່າງລົງມາບັກໄກໆເນາະ ໄດ້ເອີ ເວົ້າທາງບໍ່ດີ ຍ່າງລົງມາແລ້ວກໍຈັ່ງຊ້ອນກັນເນາະ. ໂດຍ ແບບນັ້ນຕະຫຼອດ. ອັນນີ້ເດ້ຊະ ບໍ່ ໄດ້ຢູ່ບໍ່ນີ້? ໄດ້. ດີໆ ດີໆ ໂອ້. ບໍ່ ຄັນວ່າລົດເຈົ້າມັນໂຊກໜ້າອ່ອນແດ່ກໍຊິບໍ່ເລັ່ງດອກ ມັນໂຊກແຂງນະ ມັນດີດເດ້ ມັນດີດ ມັນພົງຂຶ້ນເລີຍໂລດໃດ໋. ໂອ້ ມາສົ່ງເຈົ້າໄວ້ສ່ຳນີ້ແລ້ວນະ ລອຍຟ້າ. ມັນບໍ່ໄດ້ລອຍແລ້ວນີ້ ມັນສຸດທາງແລ້ວ ບໍ່ໄດ້ລອຍແລ້ວເຈົ້າ. ໂອ້ ໂອ້ ລົດນຳຢຽບກໍບໍ່ມີ. ໂອ້ຍ ລົດຮອນດ້ານີ້ໃຫ້ແຕັກໄປ ບໍ່ຂຶ້ນຊ້ຳ ມີແຕ່ລົງລ້ວນໆເລີຍ ຄັນຂຶ້ນພູຫັ້ນ. ເບິ່ງພີ່ນ້ອງ ທາງລົງນີ້ຂຶ້ນມາກິນນີ້ກະໄດ້ບໍ່ນີ້? ໄດ້ ດີໄດ໋ ເຂົ້າໄປ ໄດ້ໄປຊື່ເລີຍ. ນີ້ລົງໄປຕາມຮ່ອງມັນນີ້ ຕາມຮ່ອງນີ້ ຕາມຮ່ອງຕາມຮອຍມັນນີ້ແຫຼະນີ້ ຮ່ອງຕາມຮອຍນີ້ແຫຼະ. ໂອ້ ໂອ້ ມາສົ່ງເຈົ້າໄວ້ສ່ຳນີ້ແລ້ວນະ. ເພິ່ນໄປໃສຊັ້ນນະ? ລາວໄປຂາຍເຄື່ອງບໍ່? ໂດຍ ບ້ານລາວຢູ່ພຸ້ນ. ອໍ ບ້ານລາວຢູ່ບ້ານ ບໍ່? ໂດຍ. ຮະ ໂອເຄພີ່ນ້ອງເນາະ ແລ້ວບັດນີ້ຈັ່ງວ່າຈັ່ງຄຸຍນຳກັນຢູ່ເຮືອນນ້ອງສອນພຸ້ນແຫຼະພີ່ນ້ອງເອີຍ. ລາພີ່ລານ້ອງໄປກ່ອນ ຂໍຍອມພີ່ນ້ອງເອີຍເນາະ. ໂອ້ຍ ບໍ່ໄຫວເອື້ອຍ ຍອມ ຍອມ ເກືອບບໍ່ລອດ. ໂດຍ ໂດຍ ເຈົ້າຂອງພີ່ນ້ອງລາວມື້ນັ້ນແຫຼະ ເກືອບບໍ່ລອດ ເກືອບເອົາຊີວິດບໍ່ລອດ. ໂອ້ຍ ເກືອບແຕກໂຄໂກ ໄດ້ແມ່ນໄດ້ໂຈມຫາມກັນອີກ ເມື່ອຍເດ້ຂ້ອຍ. ເກີນໄປ ບໍ່ໄດ້ຢຽບຕິກຕອກແລ້ວ. ພົງປິວ. ເອົາແຫຼະພີ່ນ້ອງເນາະ ດຽວຈັ່ງມາຕໍ່ກັນຢູ່ເຮືອນຢູ່ຊານເນາະ. ຄລິບນີ້ເຮົາລາພີ່ລານ້ອງໄປກ່ອນເນາະ. ບາຍບາຍພີ່ນ້ອງເນາະ. ໂອ້ຍ ບໍ່ໄຫວ ບໍ່ໄຫວພີ່ນ້ອງເອີຍ.